ຮັລໂຫຼ ສະບາຍດີທຸກຄົນ ກິນເຂົ້ານຳແມ່ບ້ານເດີ. ມື້ອາຫານຂ້ອຍມື້ນີ້ ສຸດແສນທີ່ຈະງ່າຍ ແຕ່ວ່າຂອງກິນນີ້ຈະເປັນ ຫາກິນຍາກ. ໝົກໄຂ່ ໝົກໄຂ່ ຫຼືວ່າໝົກໄກ່ ອັນນີ້ຈະເປັນໄສ້ອົ່ວ ໄສ້ກອກ. ເອີ້ນລະເດີ ມືກໍລ້າງຮຽບຮ້ອຍ. ຈະເປັນໄຂ່ຫີນ ມາຈາກອຸດົມໄຊ ໝົກໄຂ່ໃສ່ໝາກແທນ ເອົາເດີ. ຈັດລຳ ຄຳໃຫຍ່ໆ. ຕອນໝົກນີ້ແມ່ບ້ານກໍໃສ່ເລີຍ ໃສ່ໝາກເຜັດ ແຕ່ວ່າກັບອີກ. ແຊບແຮງ. ບັດນີ້ໄສ້ອົ່ວ ໄສ້ອົ່ວ ຫຼື ໄສ້ກອກ ຮ້ອນ. ຕ້ອງຂໍອະໄພຜູ້ທີ່ວ່າເພິ່ນບໍ່ກິນເນື້ອໝູເນາະ. ແຊບ. ເຂົ້າກະຮ້ອນ ອາຫານກະຮ້ອນ ສະຫຼຸບແລ້ວກະມີແຕ່ແນວຮ້ອນ. ຢູ່ເຮືອນນີ້ກະຮ້ອນ ໄດ້ເປີດຮີດ. ເຮົາຕ້ອງກິນໃນສິ່ງທີ່ເຮົາມັກພີ່ນ້ອງ ເຮົາບໍ່ມັກເຮົາກະກິນ ມັນກະບໍ່ເປັນໃຈ ມັນກະບໍ່ອີ່ມ ບໍ່ອີ່ມທ້ອງ. ຊັ້ນດອກວ່າ ໄສ້ອົ່ວ ເຮົາເຮັດແລ້ວເຮົາກໍຕ້ອງຕາກໄດ໋ ບໍ່ແມ່ນ ຢູ່ອາເມລິການະ ສ່ວນຫຼາຍເຂົາເຈົ້າເຮັດໄສ້ກອກ ແລ້ວຈະບໍ່ຕາກ ເພາະວ່າມັນຈະບໍ່ມີແດດ ຈະຫາແດດຍາກ. ແບບວ່າເຂົາເຈົ້າເຮັດແລ້ວກໍຈະມັດໆ ຫຼືວ່າບາງຄົນກໍບໍ່ມັດ ແລ້ວເຂົາເຈົ້າກໍຈະເອົາໃສ່ຟຣີເຊີໄວ້ເລີຍ ແຕ່ວ່າ ສະເພາະແມ່ບ້ານເອງ ເຮົາເຮັດໄວ້ກິນເອງຫັ້ນນະ ຂ້ອຍຈະຕາກໃຫ້ມັນອາວແຫ້ງໜ້ອຍໜຶ່ງ ຢ່າງໜ້ອຍກໍປະມານສອງມື້ ມື້ໜຶ່ງສອງມື້ລະ ໃຫ້ມັນເປັນສະໝັ້ງຫັ້ນນະ ຫຼືວ່າມັນແຫ້ງຫັ້ນນະ ແບບເຮົາມາປີ້ງກິນມັນກໍແຊບ ມັນຈະຫອມ. ຄືວ່າລະ ມັກໃຜມັກລາວເນາະ ຜູ້ໃດບໍ່ມີເວລາເຮົາກໍບໍ່ຕາກກໍໄດ້. ຄັນຖ້າບໍ່ຕາກຫັ້ນ ແມ່ບ້ານແນະນຳວ່າເຮົາຕ້ອງໝັກໄວ້ ໝັກໄສ້ອົ່ວຫັ້ນນະ ເອືອບໄວ້ຫັ້ນນະ ເອືອບໄວ້ມື້ໜຶ່ງ ແລ້ວກໍຈຶ່ງມາຢັດກໍໂອເຄ ມັນກໍຈະເຂົ້າເຜັດເຂົ້າເກືອ ເຂົ້າແປ້ງນົວດີ. ສູດເຮັດໄສ້ອົ່ວແມ່ບ້ານລົງຫຼາຍເທື່ອແລ້ວແຫຼະ ລົງສອງສາມສີ່ເທື່ອພຸ້ນ. ໝົກໄຂ່ຄືກັນ ຜູ້ໃດຢາກໄດ້ສູດ ຄອມເມັນມາ ແມ່ບ້ານຊິແປະລິ້ງໃຫ້. ແມ່ບ້ານເຮັດໄສ້ອົ່ວສົ້ມ ໄສ້ອົ່ວຫວານ ແລ້ວກໍໄສ້ອົ່ວແບບເຄື່ອງນີ້ແດ່ ແລ້ວກໍໄສ້ກອກຈີນຫັ້ນເດ້ ຂ້ອຍກໍເຮັດຄືກັນ ເຮັດຄລິບລົງໄປຮຽບຮ້ອຍ. ແຊບພີ່ນ້ອງ ກຳຫຼືຕຸຂ້ອຍໃນເອິນໄກ່ ໄດ້ຫຼືເອິນໄກ່ ກິນໝົກໄກ່. ກຳຫຼືຕຸຂ້ອຍນີ້ ກັນກິນກັບວ່າດອຍນີ້ ມາດອຍເຂົາລໍ ມາດອຍເຂົາລໍ ແປວ່າມາກິນເຂົ້າ ມາກິນເຂົ້າແມ່ຫັ້ນນະ. ຄຳສັບລືວັນລະຄຳ. ມາເຊຮາຍທັກທາຍພີ່ນ້ອງທົ່ວທຸກມຸມໂລກ ຢູ່ລາວຢູ່ໄທໃສກໍແລ້ວແຕ່ ຂອບໃຈເດີທີ່ວ່າແວະມາທັກທາຍ ຫຼືວ່າມາຄອມເມັນ ຫຼືວ່າບໍ່ຖິ້ມບໍ່ປະແມ່ບ້ານເນາະ. ໄປກ່ອນເດີພີ່ນ້ອງ ບາຍບາຍ.